ສະບາຍດີເນາະ ອ້າຍນ້ອງ PCP ເດີ ທຸກຄົນເດີ FC ທຸກທ່ານເດີ. ມື້ນີ້ຂ້ອຍຍັງມີເວລາໜ້ອຍໜຶ່ງເນາະ ທີ່ເລື່ອງມາຈັ່ງເວົ້າເດີ. ອັນນີ້ກໍເປັນເຄື່ອງຂ້ອຍປະກອບໃຫ້ລູກຄ້າເນາະ. ມີຫຼາຍລູກຄ້າເຂົາບອກວ່າ ຊື້ຮ້ານຝັ່ງນູ້ນມັນແພງ ຊື້ຮ້ານຂ້ອຍມັນນັ້ນຖືກເນາະ. ມີຄົນບອກວ່າຊື້ຮ້ານຜູ້ອື່ນມັນຖືກ ຊື້ຮ້ານຂ້ອຍມັນແພງເນາະ. ແລ້ວກໍເປັນເລື່ອງເປັນແບບນີ້. ມື້ນີ້ຈະປະກອບໃຫ້ລູກຄ້າເນາະ ສອງລຳ ສາມບລັອກເດີ ສາມບລັອກ. ມັນຈະເປັນຕັກຕິໂກ ທົບ A ກັບ MC ເດີ. ມີທາງຮ້ານອື່ນທີ່ເຂົາບອກວ່າ MC ນີ້ມັນຈັ່ງຖືກກວ່າທີ່ຮ້ານຂ້ອຍຂາຍໄປເດີ. ມັນຖືກຄືວ່າເຂົາໃສ່ກ້ອງລິໂກ້ເນາະ ມັນຖືກ. ອັນນີ້ນ້ອງໃສ່ກ້ອງຕູລີເນາະ. ນີ້ຄວາມສູງມັນຈັ່ງ 4 ລົບ 16 ຄູນ 44 ເດີ. ອັນນີ້ມັນມີແສງເນາະ ກັບອັນສຸດລົດຂອງຂ້ອຍຂາຍໄປເນີ້ຍ ມັນຈະເປັນງານຂອງໄຊກ່ອນເນາະ ມັນຈັ່ງດີກວ່າເນາະ ມັນຈັ່ງດີງາມກວ່າຮ້ານອື່ນ ລາຄາກໍຈັ່ງສູງກວ່າໜ້ອຍໜຶ່ງ ແຕ່ມັນຄຸ້ມເດ້. ເລົາຂ້ອຍໃສ່ຢູ່ຂ້າງໃນ ມັນເປັນເລົາອັນໂປລີກອນເດີ ຂອງດີເດີ. ມັນຈັ່ງແບບເປັນອັບເດດມັນຂຶ້ນ ມັນຈັ່ງແພງເດີ. ລຸ້ນນີ້ກໍຄືກັນ ຮ້ານອື່ນເຂົາຂາຍທົບ A ເນາະ ເຂົາຂາຍທົບ A ແຕ່ວ່າທົບ A ຮ້ານອື່ນມັນຈັ່ງຖືກກວ່າຮ້ານຂ້ອຍ. ທີ່ຂ້ອຍກໍເວົ້າເລີຍ ທີ່ມັນຖືກກໍແມ່ນແລ້ວ. ຂ້ອຍນີ້ໃສ່ກ້ອງອັນນັ້ນ ເວດຮັນເຕີ ບາວເປັນບາວບລັອກທູ 16 ແປນເນາະ ມູເວຍ ຖັງຄາບອນ ເຄື່ອງເປັນເຄື່ອງໄຊກ່ອນ ເກັບສຽງຂ້ອຍໃສ່ເກັບສຽງ FR5 ເລົາຂ້າງໃນຂ້ອຍໃສ່ເລົາໂປລີກອນນີ້ ມັນກໍດີກວ່າທີ່ຮ້ານອື່ນເນາະ. ຮ້ານອື່ນເຂົາຂາຍໄປມັນຈະດີກວ່າ ທີ່ມັນກໍລາຄາກໍຈະແພງກວ່າເດ້. ອັນທີ່ນີ້ກັບ X ຕັກຕິໂກ້ກໍຄືກັນ ຕັກຕິໂກ້ລຳນີ້ຂ້ອຍກໍປະກອບເກັບສຽງ FR5 ເດີ ສົ່ງໃຫ້ລູກຄ້າ. ອັນເລົາໂປລີກອນ ບາວບລັອກທູ 16 ແປນເນາະ ຄລິບມືງາມຫຼາຍ ເຄື່ອງເປັນເຄື່ອງໄຊກ່ອນ ອອກໃໝ່ລ້ຳສຸດເລີຍເນີ້ຍ ໂຕນີ້. ທີນີ້ຜູ້ໃດ ອ້າຍຄົນໃດຢາກສົນໃຈທີ່ເລື່ອງປືນກໍແຊັດເຂົ້າມາທາງເບີແອັບເດີ ເບີແອັບຂ້ອຍຍັງຕິດຢູ່ໃນນັ້ນຄລິບນີ້ເດີ. ແຊັດເຂົ້າທາງເບີແອັບຂອງຂ້ອຍເດີ ແຈ້ງມາເລີຍ ໄດ້ເລີຍເນາະ ຢາກເອົາລຸ້ນໃດແບບໃດ. ນອກຈາກນັ້ນຂ້ອຍຍັງມີບາວເນາະ ມີບາວໂມວີອາ ບາວບລັອກທູ ຂາຍຍ່ອຍໄປລູກຄ້າເດີ. ເກັບສຽງນີ້ຂ້ອຍກໍຂາຍເດີ ຂາຍເປັນຍ່ອຍໃຫ້ລູກຄ້າເນາະ. ອັນນີ້ມັນເປັນກ້ອງເບສ A ເດີ ລຳຕັກຕິໂກ້ນີ້ ຄວາມຍິງໄກຮັບປະກັນຢູ່ 80 90 ແມັດເດີ. ຕັກຕິໂກ້ຂ້ອຍເປັນງານໄຊກ່ອນ ມັນຈະມີປັບສະປຣິງນະ ຄວາມແຮງຢູ່ນີ້ນະ ມີຕົວນີ້ປັບເອງເນາະ. ລຸ້ນເກົ່າມັນຈັ່ງເປັນຂານ້ອຍ ອັນນີ້ຂ້ອຍເປັນຂາໃຫຍ່ເດີ ຈະເປັນເຄື່ອງໄຊກ່ອນ ເຄື່ອງຂານ້ອຍນີ້ມັນຂານ້ອຍເລີຍເນາະ. ນີ້ 300 ບາເນາະ ນີ້ 300 ບາເນາະ. ນີ້ເປັນເຄື່ອງຂ້ອຍ ມັນຈະມີໂລໂກ້ຕົວນີ້ເດີ ຄົນອື່ນ ລຸ້ນອື່ນ ຮ້ານອື່ນຂາຍໄປຈັ່ງບໍ່ແມ່ນເດີ. ໂລໂກ້ຕົວນີ້ມີແຕ່ຮ້ານຂ້ອຍມີເດີ ຖ້າຄົນອື່ນມີໂລໂກ້ນີ້ກໍເອົາອັນສູງ ລາຄາສູງກັບຂ້ອຍໄປຂາຍຕໍ່ໄດ້ ນີ້ເດີ. ໂອເຄ ກໍທີ່ເລື່ອງຈັ່ງບອກກໍສ່ຳນັ້ນເນາະ ເຄື່ອງຂາຍໄປກໍມີຮັບປະກັນໝົດທຸກຢ່າງເດີ. ອ້າຍນ້ອງຄົນໃດສົນໃຈກໍແຊັດເຂົ້າມາທາງເບີແອັບເດີ. ຂອບໃຈຫຼາຍທີ່ເຂົ້າດູຄລິບຂອງຂ້ອຍເດີ ຝາກກົດໄລ ກົດແຊ ກົດຕິດຕາມໃຫ້ຂ້ອຍເດີ. ໂອເຄ ຂອບໃຈ.